ເຮລໂລ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ຂ້ອຍກະຊິພາມາເລາະເບິ່ງແຄມຂອງທີ່ນະຄອນໄກສອນ ແຂວງສະຫວັນນະເຂດ. ນ້ຳກຳລັງຂຶ້ນ ພວກເຈົ້າເອີຍ, ຝົນຕົກມານີ້ສອງສາມມື້ແລ້ວ. ດຽວນີ້ກະທ້ອງຟ້າກະກຳລັງຄຶ້ມ ຝົນຊິຕົກມາແລ້ວ. That's so beautiful. ຄ່ຳແລງມາກະ ພໍ່ແມ່ພີ່ນ້ອງເພິ່ນກະພາລູກພາຫຼານມາເລາະຫຼິ້ນແຄມຂອງ ພວກເຈົ້າເອີຍ. ຫາກມື້ນີ້ກະອາກາດກະບໍ່ເປັນໃຈປານໃດ, ຄຶ້ມຟ້າຄຶ້ມຝົນຢູ່, ຈັກມັນຊິຕົກມາຍາມໃດກະບໍ່ຮູ້ນີ້ນະ. ຢູ່ໃນແຄມຂອງສະຫວັນນະເຂດເຮົາກະມີບ່ອນກິນ ບ່ອນຫຼິ້ນເດັກນ້ອຍຫຼາຍຢ່າງຢູ່ໃດ໋ພວກເຈົ້າເອີຍ. ພວກອັນນີ້ກະ ພວກຫຼິ້ນສະໄລເດີເດັກນ້ອຍນີ້ ເຂົາກະກຳລັງປ້ຳລົມຊິກຽມເປີດຫັ້ນນະພວກເຈົ້າ. ທາງພາກນັ້ນກະເປັນຝັ່ງໄທ ມຸກດາຫານພວກເຈົ້າ. ຄຶ້ມມາແລ້ວທາງເບື້ອງນັ້ນກະ ນັກຮຽນເພິ່ນກະເລີກໂຮງຮຽນແລ້ວ ແລ້ວກະພາກັນມາເລາະຫຼິ້ນແຄມຂອງ ມານັ່ງຊົມວິວ. ຢູ່ແຄມຂອງເຮົານີ້ກະມີໝ່ອງຫຼິ້ນ ໝ່ອງຫັດກາຍພວກເຈົ້າ, ບໍ່ຕ້ອງເສຍເງິນ, ອັນນີ້ຫຼິ້ນຟຣີ ເປັນສວນສາທາລະນະ. ຢ່າວ່າມັນທັບໃສ່ຂາລູກອ້າຍ. ລູກສາວຂ້ອຍເພິ່ນກະກຳລັງຫຼິ້ນມ່ວນຢູ່ພວກເຈົ້າເອີຍ. ຝົນນະກຳລັງຕົກມາແລ້ວ ແຍບໆ ແຍບໆ ແລ້ວພວກເຈົ້າເອີຍ. ຝົນໄລ່ລະເດີ. ໄວ້ພໍ້ກັນໂອກາດໜ້າ. ຄລິບນີ້ຂໍຈົບພຽງສ່ຳນີ້. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຮັບເບິ່ງຮັບຊົມ.